ສະບາຍດີເດີທຸກຄົນ ສະບາຍດີຈາກໂຮຈິມິນນະທຸກຄົນ. ຕອນນີ້ກົບກະຍ່າງເລາະຊັອບປິງ ແຕ່ວ່າເຮົາຊື້ເຄື່ອງຢູ່ຫັ້ນເນາະ The New Playground ເຄື່ອງຫວຽດຄວາລິຕີດີເດ້. ຕອນນີ້ກະຊິພາທຸກຄົນມາເລາະຫ້າງທຸກຄົນ. ຫ້າງໂຕນີ້ຊື່ Vincom Center ທຸກຄົນ. ເປັນຫ້າງ ມາເລາະເບິ່ງວ່າຫ້າງຫວຽດຢູ່ໂຮຈິມິນຊິເປັນຈັ່ງໃດ. ແລ້ວກໍຈະມີ H&M Final Sale ອີກ ສະຫວັນທາງເຂົ້າມີຫຼາຍແບຣນເລີຍ. ເມື່ອກີ້ຍ່າງກາຍກໍເຫັນຄົນໄທຫຼາຍເນາະ. ຟິດເກດ ໃນຫ້ອງການ ແລະ ທາງເຂົ້າ H&M ຕ້ອງເຂົ້າຜ່ານ ຕ້ອງຜ່ານປະຕູທາງຂ້າງ. ອ້າວ ມັນບໍ່ຊອດກັນເດ້ນີ້ທຸກຄົນ ມີແຕ່ H&M ເລີຍ. ມາຫວຽດນີ້ຊັອບປິງຍາກໆທຸກຄົນ ເພາະວ່າເຮົາເບິ່ງເປັນເງິນ ມັນຄ້າຍໆເງິນກີບເນາະ ເຮົາເຫັນແລ້ວເຮົາຕົກໃຈທຸກຄົນ. ສົມມຸດວ່າ 300,000 400,000 ຊີ້ ຍາກ. ຄັນວ່າໄປອັນໄທຊີ້ນະ ໄປໄທແລ້ວແບບເບິ່ງເປັນ 300,000 ກັບ 500 ບາດ ແລ້ວເຮົາເບິ່ງຄືວ່າມັນບໍ່ສູງຫັ້ນນະທຸກຄົນ. ອັນນີ້ກໍຄືວິທີເບິ່ງເນາະ. ຄັນໄດ້ຍິນວ່າ 300,000 ມັນຄືວ່າຫຼາຍເດ້ ແຕ່ໄດ້ຍິນວ່າ 500 ບາດນີ້ ຄວາມຮູ້ສຶກມັນຈື່ເລດເງິນເກົ່າຕອນນັ້ນຫັ້ນນະທຸກຄົນ. ກໍມັນຫັ້ນນະ ມັນກໍເບິ່ງຄືວ່າບໍ່ແພງປານໃດຊັ້ນນະ. ມັນຈື່ນີ້ ແຕ່ກ່ອນກໍຄືວ່າ 100 ບາດແມ່ນອັນ 25,000 ກີບ 30,000 ກີບຫັ້ນນະ ແຕ່ວ່າປັດຈຸບັນນີ້ມັນ 100 ບາດເທົ່າກັບ 70,000 ກີບ. ແລ້ວເຮົາຟັງເປັນບາດນີ້ ມັນໂຕບໍ່ຫຼາຍ ເວົ້າງ່າຍໆຊະ 300 ບາດຊີ້ 500 ບາດຊະ ແບບໂຕເລກມັນບໍ່ຫຼາຍຫັ້ນນະ. ອັນນີ້ມັນເປັນຫຼັກແສນເນາະ. ກໍຖືວ່າຫ້າຊັ້ນເດ້ນີ້ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ກໍເປັນຈັ່ງຊີ້. ອັນນີ້ຂຶ້ນໄປຊັ້ນເທິງເນາະ ຊັ້ນເທິງກໍຈະເປັນຮ້ານອາຫານທຸກຄົນ ຮ້ານອາຫານ ແລ້ວກໍອັນ ອີ່ຫຍັງເກາະ ໂຮງໜັງເນາະ. ປະມານນີ້ທຸກຄົນ. ຫວຽດນີ້ເຄື່ອງແຟຊັ່ນເຂົາເຈົ້າຫຼາຍເດີທຸກຄົນ ງາມດີເດ້. ເຄື່ອງແບບຜູ້ໃດມັກແຕ່ງໂຕເນາະ ແບບ ໂອ້ໂຫ ເຄື່ອງດູດີມີສະໄຕຫຼາຍ. ເພາະວ່າແບຣນດັງໆເນາະທຸກຄົນ ດັງໆໃນໂລກ ຊິວ່າແບຣນຍ່າງປ່າບໍ ແບຣນອີ່ຫຍັງກະຜະລິດຢູ່ຫວຽດທຸກຄົນ ກໍບໍ່ແປກເນາະ. ກົບກໍຊື້ແບຣນຫວຽດອັນນີ້ມາສົ່ງ. ຟັງວ່າເສື້ອໂຕລະ 400,000 ມັນຄືວ່າແພງ ແຕ່ຄວາມຈິງກະປະມານ 500-600 ບາດຊີ້ນະທຸກຄົນ. ມັນກະສ່ຳຢູນິໂຄເນາະ Victoria's Secret ມີແຕ່ແບຣນຫຼາຍເລີຍເດ້. ເອົາ ສຽງເພງກໍດັງເນາະ ຫວຽດນີ້ເຂົາເຈົ້າຈະມັກເປີດເພງທຸກຄົນ. ກໍຈະມີແບຣນ Calvin Klein ອີ່ຫຍັງແດ່ທຸກຄົນ ມີ Zara ມີຫຍັງເນາະ. ວ່າຢູ່ລາວເຮົາບໍ່ມີເນາະ ແບຣນແບບພວກຈັ່ງຊີ້ນະ ພວກຕ່າງປະເທດນີ້ L'Oreal ແມ່ນຫຍັງ YSL ຈະເປັນນ້ຳຫອມເນາະ ບໍ່ແມ່ນພວກກະປອກກະເປົາທຸກຄົນ. ເດັກ Zara ອັນນີ້ແມ່ນຫຍັງ ໂຕກຽວ ຈະເລີນໃດ໋ທຸກຄົນ ກຳລັງພັດທະນານະ. ໂອ້ ມັນກະສ່ຳນີ້ທຸກຄົນ ມີແຕ່ສີ່ມຸມ ແລະສຽງເພງກະດັງ ມີແຕ່ສີ່ມຸມ ອ້ອມໄປອ້ອມມາຈັ່ງຊີ້. ໄປພຸ້ນກໍແມ່ນທາງອອກ ໄປຝັ່ງນີ້ກໍແມ່ນທາງອອກ. ຖືວ່າຫ້າງບໍ່ໃຫຍ່ເນາະ. ໂຊນນ້ຳຫອມ. YSL ນ້ຳຫອມ. ຄັນອອກໄປຝັ່ງນີ້ກໍແມ່ນອັນນັ້ນເລີຍທຸກຄົນ ເປັນທາງອອກເນາະ. ເພງເຂົາເຈົ້າເປີດນີ້ ເປີດແລ້ວກໍມີລຳໂພງທົ່ວເລີຍ ທົ່ວທຸກຊັ້ນເລີຍ. ເບິ່ງຜູ້ສາວ ເຫັນບໍ່ ເຫັນບໍ່ ງາມເດ້ ງາມເນາະ ຄົນຫວຽດນີ້ງາມເນາະ. ອັນນີ້ອອກຝັ່ງຢູ່ ຝັ່ງທ່າແທັກຊີ. ໂອ້ ມີອາພາດເມັນນີ້ ຢູ່ຕຶກອັນນີ້ເລີຍເນາະ. ເອົ້າ ຢູ່ພຸ້ນກໍແມ່ນເລີຍຫັ້ນ ຫ້າງທຸກຄົນ. ໄປຕໍ່ ເດ ອັນນີ້ກໍອີກຫ້າງໜຶ່ງ ໃກ້ໆນີ້ແຫຼະ. ໂອ້ ຫ້າງນີ້ກໍບໍ່ໄດ້ໃຫຍ່ຫຼາຍເນາະທຸກຄົນ ແຕ່ວ່າມີເຄື່ອງຄົບເດ້. Zara H&M Vincom Center ທຸກຄົນ. ໄປຝັ່ງພຸ້ນ ຝັ່ງນີ້ກໍມີອີ່ຫຍັງ Isuzu Muji ເດ້ Muji Muji Uniqlo. ເອົາໄປເນາະ Muji ນີ້ໜ້າຈະເປັນແບຣນຍີ່ປຸ່ນ. Uniqlo ກໍຢູ່ໃກ້ໆກັນ ແຕ່ວ່າປະຕູທາງເຂົ້ານີ້ຈະເປັນ Zara ຈັ່ງຊີ້ນະທຸກຄົນ ເຫັນບໍ່ Zara ແບບຕ້ອງໃຫ້ຍ່າງກາຍບ່ອນຊັອບປິງກ່ອນເນາະ. ເຂົາກໍອອກແບບມາຄັກເດ້ ຍ່າງກາຍຂຶ້ນໄປ ໂຊນອັນນັ້ນກໍຈະຢູ່ແຈ ຝັ່ງເມື່ອກີ້ນີ້ H&M ຝັ່ງນີ້ Zara. ບັດນີ້ມາຝັ່ງນີ້ Uniqlo ຝັ່ງນີ້ກໍ Uniqlo ທາງເຂົ້າແບບຕ້ອງຜ່ານອັນນັ້ນນະທຸກຄົນ. ອັນນີ້ຖືວ່າມີແຕ່ Uniqlo ເດ້ 400,000 ເຮົາຟັງແບບ 3-4 ແສນລະແພງທຸກຄົນ. ແທ້ກໍປະມານ 500 ບາດ ຄັນໄລ່ເປັນບາດແລ້ວຮູ້ສຶກວ່າຖືກ. ເຄື່ອງກົບກໍບໍ່ໄດ້ເອົາມາຫຼາຍໂຕເນາະທຸກຄົນ ກໍກະວ່າເອົາມາຊື້ທາງໜ້າ ເອົາມາຫຼາຍມັນກໍໜັກກະເປົາ. ປະ Uniqlo ໂຄດໃຫຍ່ທຸກຄົນ ຢູ່ນີ້ສາມຊັ້ນອີກ. Uniqlo ກໍຟາດໄປອັນນັ້ນແຫຼະທຸກຄົນ ສາມຊັ້ນແຫຼະ ໃຫຍ່. ອັນນີ້ພະຍາຍາມຊິຂຶ້ນໄປເທິງອີກໝ່ອງໜຶ່ງ ໄປຊັອບໃໝ່ນະ ແຕ່ມັນບໍ່ຕິດຕໍ່ກັນທຸກຄົນ ມີຂັ້ນໄດຢູ່ ແຕ່ກໍຕ້ອງລົງ. ມັນບໍ່ໄດ້ຕໍ່ກັນຄືອັນນັ້ນ ຄືໝ່ອງເມື່ອກີ້ນີ້ເຮົາໄປ. ໃຫຍ່ແຮງ ເລາະຈົນເມື່ອຍຍາວພຸ້ນແຫຼະທຸກຄົນ. ເລືອກສະຕຣີດຟູດ ກ້ວຍເນາະທຸກຄົນ ບານານາ. ຂ້າມໄປ ບໍ່ໄດ້ຂ້າມເລີຍ ຄັນບໍ່ຍ່າງ ຕ້ອງຍ່າງນະທຸກຄົນ. ກົບກໍລືມຕະຫຼອດ. ເດ້ ອໍ ມີແຕ່ຕຶກ Uniqlo ທຸກຄົນ ຍ່າງເຂົ້າຕົວນັ້ນກໍອອກຝັ່ງນີ້ Uniqlo ມີແຕ່ Uniqlo ກັບ Muji ເມື່ອກີ້ນີ້ເລີຍ. ເດ້ ເບິ່ງຕຶກ ເມື່ອກີ້ກົບເຂົ້າໄປເນາະ Vincom ຕຶກລົດແທັກຊີທີ່ວ່າເຫັນຢູ່ບ້ານເຮົາເລີຍເນາະ ລົດແທັກຊີສີຂຽວທຸກຄົນ. ອັນນີ້ກໍຈະເປັນທາງນອກຝັ່ງອັນ ຕອນກົບມາ ກົບຍ່າງຝັ່ງພຸ້ນທຸກຄົນ. ອັນນີ້ກໍຈະເປັນວິວຈັ່ງຊີ້ ຍ່າງກັບ. ຢາກເບິ່ງວ່າປະເທດໃດຈະເລີນກໍຕ້ອງໄປຫ້າງເນາະທຸກຄົນ. ແບບມີແບຣນຫຼາຍແບຣນນີ້ແບບຈະເລີນເນາະ. ມີ ແບຣນຫຼູ ແບຣນຫຍັງ ຈະເລີນກວ່າຫຼາຍເລີຍ ຖ້າທຽບກັບປະເທດລາວນະ ຈະເລີນ. ຫວຽດນີ້ແບບ ຮາໂນ້ຍນີ້ແບບຈະເລີນ ແຕ່ເຮົາກໍຍັງບໍ່ໄດ້ຂີ່ລົດໄຟໃຕ້ດິນ ລົດໄຟຟ້າເນາະ ໃຕ້ດິນຍັງບໍ່ໄດ້ຂີ່. ດຽວມື້ໜ້າທຸກຄົນ ແຕ່ຢູ່ ໄດ້ເບິ່ງຂ່າວ ຢູ່ໂຮຈິມິນນີ້ນະ ຫຼືວ່າໄຊງ່ອນເນາະທຸກຄົນ ຫາກະມີຫວ່າງໃດນີ້ນະທຸກຄົນ ລົດໄຟໃຕ້ດິນ ແຕ່ບ້ານເຮົາຍັງບໍ່ມີເນາະ. ລະແວກນີ້ ໂອ້ ເປັນສວນດອກໄມ້ທຸກຄົນເດ້. ໂອ້ ງາມເດ້ຕອນຄ່ຳ ອັນນີ້ ງາມໆ ຟີລຢູໂຣບເນາະ ມີສວນດອກໄມ້ຢູ່ຫັ້ນ. ເບິ່ງເອົາເນາະທຸກຄົນ ບ້ານເມືອງເຂົາເຈົ້າ ນີ້ງາມ ເຍືອງໄຟໃສ່ ມີກິ່ນອາຍແບບຢູໂຣບເນາະ ອີຕາລີອີ່ຫຍັງຊີ້ນະ. ນີ້ເປັນຕຶກຈັ່ງຊີ້ ມີສວນຢູ່ນີ້ ແລ້ວກະອັນນັ້ນຮູບປັ້ນໜ້າຈະເປັນໂຮຈິມິນເນາະ ປະທານໂຮຈິມິນ. ດຽວກົບເບິ່ງອັນນີ້ກ່ອນ. ເບິ່ງໃນແມັບແລ້ວເນາະ People Communist of Ho Chi Minh. ໂອ້ ໂຕນີ້ກົບໄປຫາຂໍ້ມູນມາແລ້ວທຸກຄົນ ເປັນໜ່ວຍງານບໍລິຫານສູງສຸດຂອງນະຄອນໂຮຈິມິນທຸກຄົນ ມີໜ້າທີ່ບໍລິຫານ ແລະ ພັດທະນາບ້ານເມືອງ. ໂອ້ ແລະ ດູແລດ້ານເສດຖະກິດສັງຄົມ ໂຄງສ້າງພື້ນຖານທຸກຄົນ ໂດຍມີສຳນັກງານຕັ້ງຢູ່ອາຄານປະຫວັດສາດໃຈກາງເມືອງເນາະ ເຊິ່ງກໍ່ສ້າງຕັ້ງຕັ້ງແຕ່ສະຕະວັດທີ 20 ພຸ້ນເດ້ນີ້ ສະໄໝອານານິຄົມຝຣັ່ງເສດເນາະ ແລະ ປັດຈຸບັນກະເປັນໜຶ່ງໃນແລນມາກສຳຄັນຂອງໂຮຈິມິນ ຢູ່ລະແວກນີ້ທຸກຄົນ. ຊ້າຍມືກົບກັບຂວາມືກົບນີ້ ມີແຕ່ແບຣນດັງໆ ນີ້ ເປັນຕົ້ນວ່າຄາເທຍ ຝັ່ງພຸ້ນ ຄາເທຍ ບູກາລີ ແມ່ນບໍ່? ອັນນີ້ໜ້າຈະເປັນຫ້າງຫຼູທຸກຄົນ ຫ້າງຫຼູ. ຝັ່ງນີ້ໂຣເລັກ ບູເບີຣີ. ໂອ້ໂຫ ໃຈກາງໂຕນີ້ເລີຍ ໂຣເລັກນີ້ ມີໂຮງແຮມອີກນີ້ ຫ້າດາວ ໂຮງແຮມໂຣເລັກ. ແລ້ວກະອັນໃດອີກ ຊາແນວຢູ່ພຸ້ນທຸກຄົນ ຊັອບຊາແນວ ຫຼູເນາະ. ບ້ານເຮົານີ້ຍັງບໍ່ມີເທື່ອທຸກຄົນ ແບຣນຫຼູຈັ່ງຊີ້ ມີແຕ່ຊາແນວ ຊາແນວແຄມຂອງເນາະ. ບ້ານເຮົາຍັງບໍ່ມີ ເພາະວ່າປະຊາກອນນີ້ແຫຼະທຸກຄົນ ປະຊາກອນເຮົາໜ້ອຍ ແລ້ວກະເຮົາກຳລັງພັດທະນາຢູ່. ຢູ່ນີ້ເສດຖະກິດເຂົາດີເດ້ ພັດທະນາໄວເນາະ ໄວອີ່ຫຼີ. ມີລົດໄຟໃຕ້ດິນແລ້ວກະຖືວ່າພັດທະນາໄວ. ນີ້ ໂຣເລັກ ຊາແນວ ຊັອບຫວຽດ. ແຕ່ໃຜຢາກໄດ້ລາຄາຖືກກະໄປຊັອບຫວຽດກະໄດ້ເນາະທຸກຄົນ. ຊັອບຫວຽດທີ່ບໍ່ແມ່ນອອບຟິຊຽວນະ ບໍ່ແມ່ນຊັອບແທ້ເນາະ. ໄປຊາແນວໂຕຕາມຕະຫຼາດທົ່ວໄປກະມີ. ເປັນວິວທາມສະແຄວທຸກຄົນ. ອັນນີ້ກົບຊິໝູນຊ້າໆເນາະ. ເຟຣດດີ້ກະມີທຸກຄົນເດ້ ຝັ່ງພຸ້ນ ມີແຕ່ແບຣນເນມເນາະ. ກົບກະບໍ່ຮູ້ດອກ ກົບກະອ່ານໄປເນາະ. ນີ້ ໝູນຊ້າໆໃຫ້ທຸກຄົນເບິ່ງ. ຕອນນີ້ກະຝົນຕົກແດ່ທຸກຄົນ. ຍອມຮັບ ຍອມຮັບ ໂຮຈິມິນນີ້ ຜູ້ໃດມັກຊັອບປິງນີ້ ມາໂຮຈິມິນນີ້ກະຄືຄົບຈົບທຸກຄົນ. ມີແຕ່ນັກທ່ອງທ່ຽວນະເຂົ້ານະ ແລ້ວກະຄົນຫວຽດກະພວກມີເງິນເນາະ ຕ້ອງເຂົ້າແນ່ນອນແບຣນເນມ. ເປັນສວນດອກໄມ້ເດ້ນີ້ ຢູ່ນີ້ ໂຮຈິມິນ ປະທານ. ຊື່ນີ້ກໍຕັ້ງຕາມຊື່ທ່ານຜູ້ນຳເກົ່າເນາະທຸກຄົນເນາະ, ເມືອງໂຮຈິມິນ ເມືອງຂອງທ່ານໂຮຈິມິນ. ຢາກຍ່າງເລາະຢູ່ເດ້ ແຕ່ຝົນມັນຕົກນະທຸກຄົນ. ນີ້ເສັ້ນກາງ ກໍຍ່າງຂ້າມໄປກໍຈະມີຫັ້ນນະ ແຕ່ຝົນຕົກເນາະ. ເດ້ ລົດໄຟໃຕ້ດິນຢູ່ນີ້ເດ້. ເອົາ ທຸກຄົນ ກໍປະມານນີ້ເນາະທຸກຄົນ. ມື້ນີ້ກໍພາທຸກຄົນມາເລາະຫ້າງທຸກຄົນ ກໍໃຫຍ່ເນາະກວ່າທີ່ຄິດ ດູລາມາເຮົາ. ທຸກຄົນຄິດຈັ່ງໃດ ລອງຄອມເມັນເບິ່ງເນາະທຸກຄົນ. ຈະເລີນ ຈະເລີນແຮງ ພັດທະນາໄວເນາະ ຫວຽດເນາະ. ບາຍບາຍທຸກຄົນ ເຈີກັນຄລິບໜ້າທຸກຄົນ. ຖ້າມັກຄລິບນີ້ກົດໄລກົດແຊ ທີ່ສຳຄັນຫ້າມສະກິບໂຄສະນາເນາະ ເພື່ອເປັນການສະໜັບສະໜູນກົບເດ້. ຫ້າມກົດຂ້າມເບິ່ງໂຄສະນາຈົນຈົບເນາະ ແລ້ວກະຄອມເມັນມາແດ່ທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ລືມເລີຍເດ້ນີ້ວ່າຕ້ອງກິນເຂົ້າທຸກຄົນ. ເຈີກັນໃໝ່ຄລິບໜ້າເນາະ ດຽວໄປຊອກກິນເຂົ້າ EP ຕໍ່ໄປທຸກຄົນ. ບາຍບາຍ.